ເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ເດີນທາງກັບຈາກສາທາລະນະລັດປະຊາຊົນຈີນ ເຖິງນະຄອນຫຼວງວຽງຈັນດ້ວຍຄວາມສະຫວັດດີພາບ ພາຍຫຼັງສຳເລັດການເຂົ້າຮ່ວມກອງປະຊຸມທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 14 ຫາ 17 ກັນຍາ 2025 ໂດຍມີ ພົນຈັດຕະວາ ຄອນສະຫວັນ ສົມພະໄຊ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະນຳກະຊວງ ແລະ ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ ພ້ອມດ້ວຍຄະນະ ໃຫ້ການຕ້ອນຮັບຢູ່ສະໜາມບິນສາກົນວັດໄຕ ໃນວັນທີ 17 ກັນຍາ 2025. ເຊິ່ງຜົນສຳເລັດໃນການເຂົ້າຮ່ວມກອງປະຊຸມພົບປະສອງຝ່າຍກັບກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາຊົນຈີນ, ເຂົ້າຮ່ວມກອງປະຊຸມລັດຖະມົນຕີວ່າດ້ວຍການຮ່ວມມືປະຕິບັດກົດໝາຍ ແລະ ຮັກສາຄວາມສະຫງົບແມ່ນ້ຳຂອງແມ່ນ້ຳລ້ານຊ້າງ ແລະ ເຂົ້າຮ່ວມກອງປະຊຸມພົບປະສອງຝ່າຍກັບກະຊວງຮັກສາຄວາມໝັ້ນຄົງແຫ່ງຊາດ ສາທາລະນະລັດປະຊາຊົນຈີນ ໃນຄັ້ງນີ້ໄດ້ເປັນຂີດໝາຍອັນສຳຄັນຕໍ່ການພົວພັນຮ່ວມມືລະຫວ່າງສອງປະເທດ, ໂດຍສະເພາະແມ່ນຂົງເຂດປ້ອງກັນຄວາມສະຫງົບລາວ-ຈີນ, ທັງເປັນການຮັດແໜ້ນສາຍພົວພັນຮ່ວມມືມິດຕະພາບລາວ-ຈີນ, ຄວາມສາມັກຄີອັນເປັນມູນເຊື້ອມາແຕ່ດົນນານໃຫ້ແໜ້ນແຟ້ນຂຶ້ນຕື່ມ.